ຕົວນີ້ກໍຄືໂຕທີ່ມາລົງເນາະ ມາຕອນເຊົ້າ ແດດກຳລັງດີເລີຍນະ ແດດ ມື້ນີ້ແດດດີເລີຍແຫຼະ. ມາເຊັກເບິ່ງນົກຢູ່ໃນໂຮງຮຽນເນາະ ຢູ່ໜ້າບ້ານ. ຕົວນີ້ກໍເປັນນົກແກ່ແລ້ວເນາະ ເບິ່ງແຂ້ງ ນົກແກ່ແລ້ວ ໜ້າຈະເປັນນົກປີກາຍນີ້ເນາະ ພັດຂົນຍັງທັນສຸດຊ້ຳເນາະ ເຫັນບໍ່ ຂົນຂາວໆແຖວໜ້າ ຂົນບົວມັນເນາະ ຍັງທັນສຸດສົມບູນດີເນາະ. ຕົວນີ້ກໍຂົນກໍບໍ່ຢາກງາມປານໃດ ຂົນຢາກອອກເກົ່າໆ ສີເທົາໆເນາະ ບໍ່ຄ່ອຍເຫຼື້ອມຄ່ອຍແວວປານໃດ. ປາກກໍຍາວ ຍາວໆໜ້ອຍໆເນາະ ແຕ່ກໍສຽງດີຢູ່ເດ້ ຄືເຫັນໃນຄລິບເນາະ ມາກະສັບໃສ່ກັນເລີຍ ກໍບໍ່ໄດ້ລີລາປານໃດ ກໍລົງເລີຍ. ນີ້ຫາງ ຫາງກໍຄ່ອນຂ້າງຍາວ ບົວໜ້ອຍໆນະ ບໍ່ຫຼໍ່ປານໃດຕົວນີ້ ບໍ່ຄ່ອຍຫຼໍ່ປານໃດ. ເປັນຕົວຜູ້ເນາະຕົວນີ້ ເປົ່າໜ້າອົກ ໜ້າເອິກເບິ່ງລະ ມີຂົນມີຫຍັງເນາະ ເປັນຕົວຜູ້. ຊິລອງເປົ່າໃຫ້ເບິ່ງນະ. ເຫັນບໍ່ນະ ມີຂົນຢູ່ໜ້າເອິກ. ສ່ວນຫຼາຍມັນຈະເປັນຕົວຜູ້ເນາະ ທີ່ວ່າມີຂົນຢູ່ໜ້າເອິກ ຕົວແມ່ຈະບໍ່ມີເນາະ ແຕ່ກະບໍ່ 100% ເນາະ ບາງໂຕກະຊິມີເນາະ ຫຼືວ່າບໍ່ມີ. ແຕ່ສ່ວນຫຼາຍ ແຕ່ປະສົບການຂອງເຮົານີ້ ຕົວຜູ້ມັນຈະມີຂົນໜ້າເອິກນະ ຕົວແມ່ນີ້ບໍ່ມີ. ມື້ນີ້ກະແດດດີຢູ່ ອາກາດດີ ກະເລີຍອອກມາຕໍ່ເບິ່ງເນາະ ເກາະໄວ້ກະບໍ່ພໍ 3 ນາທີ ກະມາເລີຍ ນົກຕໍ່ຮ້ອງ ບໍ່ທັນໄດ້ຮ້ອງນະ ຮ້ອງເອີ້ນຈິກໆໆຊື່ໆເນາະ ເພິ່ນກະມາເລີຍ ຖືວ່າຫ້າວເລີຍແຫຼະ. ນົກຊ່ວງນີ້ມັນກຳລັງຫ້າວ ກຳລັງຄຶກເນາະ ເພາະວ່າມັນກຳລັງຕິດຄູ່ ຊ່ວງນີ້ນົກມັນກະເລີຍຄຶກເປັນພິເສດ. ຊິລອງເອົາເມືອຊຳເບິ່ງເນາະ ຖ້າຈັ່ງໃດແລ້ວ ບໍ່ຮ້ອງບໍ່ຫຍັງແລ້ວ ກະຊິປ່ອຍຄືນ ເພາະວ່າຖິ່ນມັນຢູ່ແຖວນີ້ ປ່ອຍມັນກະມາຢູ່ນີ້ຄືນເນາະ. ຄລິບນີ້ກະຊິຈົບໄວ້ສ່ຳນີ້ແລ້ວເນາະ. ເຈີກັນຄລິບຕໍ່ໄປນະ. ສຳລັບຄລິບນີ້ກະກົດໄລ ກົດຕິດຕາມໃຫ້ແດ່ເດີ ຈະໄດ້ບໍ່ພາດຄລິບຕໍ່ໄປເນາະ. ຄລິບນີ້ກະຊິຈົບໄວ້ສ່ຳນີ້ລະ.